ພິທີເຊັນສັນຍາການຮ່ວມມືຍຸດທະສາດດ້ານການຂົນສົ່ງດິຈິຕອນໂລຈິສຕິກ ພາຍໃນປະເທດຂອງດ່ານສາກົນສິນຄ້າທ່າບົກທ່ານາແລ້ງ ລະຫວ່າງບໍລິສັດ PTL Holding ຈຳກັດ ແລະ ບໍລິສັດ PSA ສາກົນຈຳກັດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 25 ມີນາ 2025 ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມເປັນສັກຂີພະຍານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ທ່ານ ສຸເດດ ມາເນຍ ເອກອັກຄະລັດຖະທູດສິງກະໂປປະຈຳລາວ, ມີຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ເຈົ້າເມືອງໄຊເສດຖາ, ເຈົ້າເມືອງຫາດຊາຍຟອງ, ມີບັນດາການນຳຕາງໜ້າຈາກກະຊວງ, ອົງການຈັດຕັ້ງຂອງພາກລັດ ແລະ ພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ປະລິນຍາເອກ ຈັນທອນ ສິດທິໄຊ ປະທານບໍລິສັດ PTL Holding ຈຳກັດ ໄດ້ຂຶ້ນກ່າວມີຄຳເຫັນວ່າ ໃນພິທີເຊັນສັນຍາການຮ່ວມມືຍຸດທະສາດດ້ານການຂົນສົ່ງດິຈິຕອນໃນຄັ້ງນີ້ ແມ່ນເປັນນິມິດໝາຍອັນສຳຄັນທີ່ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຕັ້ງໃຈ ໃນການປະຕິບັດຕາມຍຸດທະສາດການພັດທະນາໂລຈິສຕິກແຫ່ງຊາດຂອງລັດຖະບານລາວ, ກໍຄືການຫັນສາທາລະນະລັດປະຊາທິປະໄຕປະຊາຊົນລາວ ຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດເຊື່ອມໂຍງເຊື່ອມຈອດທາງການຂົນສົ່ງ ແລະ ການຄ້າ ຫຼື ກໍຄືຈາກປະເທດແລນລັອກສູ່ແລນລິງ ຂອງອະນຸພາກພື້ນແມ່ນ້ຳຂອງ ແລະ ສາກົນ, ໂດຍເຫັນໄດ້ຄວາມໝາຍຄວາມສຳຄັນຂອງວຽກງານການພັດທະນາເຕັກໂນໂລຊີ ແລະ ນະວັດຕະກຳໃໝ່ໆ ເຂົ້າໃນການເພີ່ມສັກກະຍະພາບຂອງການບໍລິການ ໃຫ້ມີຄວາມທັນສະໄໝ, ສະດວກ, ປອດໄພ ແລະ ວ່ອງໄວ. ຈຸດປະສົງຫຼັກຂອງການຮ່ວມມືໃນຄັ້ງນີ້ ກໍເພື່ອຮ່ວມກັນພັດທະນາຍົກລະດັບລະບົບການຂົນສົ່ງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ດ້ວຍລະບົບດິຈິຕອນໃຫ້ທັນສະໄໝຍິ່ງຂຶ້ນ ເພື່ອຮອງຮັບການນຳເຂົ້າສົ່ງອອກ, ສົ່ງຕໍ່ ແລະ ຜ່ານແດນສິນຄ້າ ໃຫ້ມີຄວາມສະດວກ, ວ່ອງໄວ, ໂປ່ງໃສ ແລະ ຊັດເຈນ, ສົ່ງເສີມການພັດທະນາພື້ນຖານໂຄງລ່າງເພື່ອຫຼຸດຜ່ອນຕົ້ນທຶນໃນການໃຫ້ບໍລິການ, ເພີ່ມປະສິດທິພາບໃນການເຊື່ອມໂຍງຂໍ້ມູນກັບເຄືອຂ່າຍການຂົນສົ່ງ ແລະ ທ່າເຮືອໃນທົ່ວໂລກ, ສ້າງໃຫ້ທຸລະກິດຂອງສອງບໍລິສັດເຕີບໃຫຍ່ຂະຫຍາຍຕົວບົນພື້ນຖານທັງສອງຝ່າຍໄດ້ຮັບຜົນປະໂຫຍດຮ່ວມກັນ. ນອກຈາກການເຊັນສັນຍາຮ່ວມມືຄັ້ງນີ້ແລ້ວ, ກໍຍັງຈະມີການເຊັນສັນຍາການຮ່ວມມືຍຸດທະສາດໃນການຕິດຕັ້ງລະບົບ Single Window ແຫ່ງຊາດ ແລະ ລະບົບອຳນວຍຄວາມສະດວກດ້ານການຄ້າ ເພື່ອປັບປຸງການໄຫຼວຽນຂອງການຄ້າດິຈິຕອນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ລະຫວ່າງບໍລິສັດສິດທິໂລຈິສຕິກລາວ ແລະ ບໍລິສັດ Crimson Logic ອີກດ້ວຍ. ທ່ານ ແນວສັນ ເຄຣກ ປະທານປະຈຳຕາເວັນອອກສຽງໃຕ້ ບໍລິສັດ SPA ສາກົນຈຳກັດ ຍັງມີຄຳເຫັນວ່າ ເຖິງແມ່ນວ່າພວກເຮົາທັງສອງປະເທດຈະມີຄວາມແຕກຕ່າງກັນເລັກນ້ອຍກໍຕາມ, ພວກເຮົາທັງສອງເປັນປະເທດຂະໜາດນ້ອຍ ທີ່ຈຳນວນປະຊາກອນຄ້າຍຄືກັນຫຼາຍ, ອ້ອມຮອບໄປດ້ວຍບັນດາປະເທດໃຫຍ່. ພວກເຮົາທັງສອງພະຍາຍາມບັນລຸການເຊື່ອມຈອດທ່າມກາງຂໍ້ຈຳກັດທາງພູມສັນຖານ. ປະເທດລາວຈະຫັນປ່ຽນຈາກປະເທດທີ່ບໍ່ມີທາງອອກສູ່ທະເລ ເປັນປະເທດເຊື່ອມໂຍງເຊື່ອມຈອດ. ໃນຂະນະດຽວກັນ, ສິງກະໂປແມ່ນປະເທດທີ່ຖືກອ້ອມຮອບດ້ວຍທະເລ. ນອກຈາກນັ້ນ, ຊື່ບໍລິສັດຂອງພວກເຮົາຍັງເລີ່ມຕົ້ນດ້ວຍຕົວອັກສອນ P ແລະ ພວກເຮົາຍັງໄດ້ມີເປົ້າໝາຍຮ່ວມກັນ ໃນການອຳນວຍການຄ້າໃນພາກພື້ນ ແລະ ສາກົນ. ຈາກນັ້ນ, ທ່ານ ຫໍລິນ ເອິງ ປະທານກຳມະການຜູ້ບໍລິຫານບໍລິສັດ Crimson Logic ຈຳກັດ ໄດ້ມີຄຳເຫັນວ່າ Crimson Logic ພວກເຮົາເປັນຜູ້ນຳໃນການພັດທະນານະວັດຕະກຳດິຈິຕອນ ເຊັ່ນ ແພລດຟອມ Single Electronic Window ຜູ້ທຳອິດຂອງໂລກ. ນັບຕັ້ງແຕ່ນັ້ນມາ, ເປົ້າໝາຍຂອງພວກເຮົາແມ່ນການຂັບເຄື່ອນການປ່ຽນແປງໄປສູ່ໂລຈິສຕອນທົ່ວໂລກ, ໂດຍສະເພາະໃນດ້ານການຄ້າ ແລະ ລະບົບການຂົນສົ່ງ. ພວກເຮົາເຊື່ອວ່າຄວາມສາມາດ ແລະ ປະສົບການຂອງພວກເຮົາໃນຂະແໜງການນີ້ຈະຊ່ວຍລັດຖະບານຕ່າງໆທົ່ວໂລກສ້າງພື້ນຖານທີ່ເຂັ້ມແຂງ ເພື່ອການຂະຫຍາຍຕົວຢ່າງຕໍ່ເນື່ອງຜ່ານດິຈິຕອນ. ການຮ່ວມມືຄັ້ງນີ້ແມ່ນຫຼັກຖານຂອງຄວາມມຸ່ງໝັ້ນຮ່ວມກັນຂອງພວກເຮົາໃນການສົ່ງເສີມການເຊື່ອມຕໍ່ ແລະ ການຄ້າທີ່ສະດວກພຽບພ້ອມພາຍໃນພາກພື້ນ ແລະ ທົ່ວໂລກ. ຈາກນັ້ນທັງສອງຝ່າຍ ກໍຄືບໍລິສັດ PTL Holding ຈຳກັດ ລົງນາມໂດຍ ປະລິນຍາເອກ ຈັນທອນ ສິດທິໄຊ ແລະ ຝ່າຍບໍລິສັດ PSA ສາກົນຈຳກັດ ລົງນາມໂດຍ ທ່ານ ແນວສັນ ເຄຣກ ແລະ ບໍລິສັດສິດທິລາວຈຳກັດ ລົງນາມໂດຍ ທ່ານ ວຽງຄອນ ສິດທິໄຊ ຜູ້ອຳນວຍການໃຫຍ່ບໍລິສັດສິດທິລາວຈຳກັດ, ຝ່າຍບໍລິສັດ Crimson Logic ຈຳກັດ ລົງນາມໂດຍ ທ່ານ ຫໍລິນ ເອິງ ໂດຍມີຮອງລັດຖະມົນຕີ ແລະ ແຂກຖືກເຊີນຮ່ວມເປັນສັກຂີພະຍານ.